ເຮົາກໍໄຫ້ລົງມາ. ໂດຍ ສູ້ໆ ໄດ້ແຫຼະ ສູ້ໆ ຈັ່ງໃດເພິ່ນລ່ວງລັບໄປແລ້ວເນາະ ພີ່ນ້ອງເອີຍ ກໍຄົນຢູ່ກໍສູ້ຕໍ່ໄປ. ຈັ່ງໃດ ກໍຄົນເພິ່ນເອີ້ນຄົນຕາຍມີເຮງ ພ້າບໍ່? ແມ່ນ. ກຳພ້າທາງພໍ່ບໍ່? ແມ່ນ ກຳພ້າພໍ່. ພໍ່ຫາກະເສຍ. ພໍ່ຫາແຕ່ເສຍ ເສຍໄດ້ຈັກເດືອນລະ? ປະມານຊິເຂົ້າເດືອນ 7 7 ເດືອນນີ້. 7 ເດືອນເນາະ ພີ່ນ້ອງເນາະ ເລົ່າມາແລ້ວກໍໄດ້ 7 ເດືອນ. ຄິດຮອດຢູ່ບໍ່? ຄິດຮອດ. ຖ້າກັບຄືນໄປໄດ້ ຢາກເຮັດຫຍັງໃຫ້ລາວ? ຮະ? ກໍຄືເຈົ້າກໍບໍ່ມີພີເລີນະ ມີແຕ່ແບບ ກໍແບບ ໂອ້ຍ ນ້ຳຕາຄໍແລ້ວພີ່ນ້ອງ. ສູ້ໆ ສູ້ໆ ໂອ້ຍເນາະ ສູ້ໆ ສູ້ໆ ຢ່າແລ້ວ ອ້າຍບໍ່ຖາມດອກບາດນີ້ ພໍແລ້ວ ສູ້ໆ ຢ່າແລ້ວ. ໂອ້ຍ ພີ່ນ້ອງເອີຍ ຊິໄຫ້ນຳ. ອານົງນີ້ເປັນລູກກົກ ແລະມີນ້ອງຜູ້ໜຶ່ງ. ແມ່ນ ນ້ອງຊາຍ. ແມງໄມ້ເຂົ້າຕາອີກແລ້ວ. ໂອ້ຍ ບໍ່ເອົານະ. ເນາະ ໄປອີ່ຕົນ ເວົ້າງ່າຍເປັນຈຸດໆໜຶ່ງນະ ທີ່ວ່າເຮັດໃຫ້ນ້ອງເພິ່ນບອບບາງທີ່ສຸດນະເນາະ. ພໍ່ເຈົ້າເປັນຫຍັງ? ພໍ່ອ້າຍກໍ ນອນແລ້ວກໍໄປເລີຍ. ອ້າຍຫັ້ນໄດ້ຍິນບ່າວຫວດເລົ່າສູ່ຟັງຢູ່ ໄປແວ່ເຮືອນລາວມື້ຄືນນີ້ ລາວວ່າແຕ່ກ່ອນນີ້ເຈົ້ານັ້ນຕຸ້ຍກວ່ານີ້ ແມ່ນບໍ່? ແມ່ນ. ແລະບັດຄາພໍ່ເສຍຫັ້ນ ນ້ອງເພິ່ນໄດ້ໄປ ຈ່ອຍລົງ ຈ່ອຍລົງຫຼາຍເລີຍນະ. ໂດຍ ແລ້ວລາວກໍເອົາຮູບໃຫ້ເບິ່ງ ເອົາຄລິບໃຫ້ເບິ່ງນະ. ລາວເປັນຄົນ ຄລິບນ້ອງເພິ່ນນະ ລ້ຽງຄອບຄົວແມ່ນບໍ່? ເປັນເສົາຫຼັກເນາະ. ເປັນເສົາຫຼັກຂອງຄອບຄົວເນາະ. ແຕ່ວ່າບັດນີ້ເພິ່ນພັດພາດໄປແລ້ວ. ເຫຼືອແຕ່ຜູ້ຍິງບັດ. ໂດຍ ແຕ່ເຈົ້າກໍບໍ່ໄດ້ຂຶ້ນໄປເພິ່ນບໍ່? ຂຶ້ນ ເພາະວ່າເຂົາເວົ້າວ່າເພິ່ນເສຍຕອນ 00 ໂມງແລ້ວ ທາງພຸ້ນລະເພິ່ນໂທມາ ແລ້ວກະທາງນີ້ກໍບໍ່ໄດ້ຮັບ ເພາະວ່ານອນ ໂດຍ ນອນເດ້. ຕື່ນເຊົ້າມາຕອນ 4 ໂມງ ແລ້ວແມ່ລຸກມາໜຶ້ງເຂົ້າເນາະ ແຕ່ລະມື້. ໂດຍ ແລ້ວ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ຢູ່ບ້ານ ໝູ່ບ້ານແຫ່ງໜຶ່ງເນາະພີ່ນ້ອງເນາະ ເພາະວ່າບ່າວນິວກໍຍັງບໍ່ໄດ້ຮູ້ບ້ານ ເຂົ້າມາອີກໝູ່ບ້ານໜຶ່ງເນາະພີ່ນ້ອງເນາະ. ກະມາທາງເຮືອນນ້ອງອາລິງເດີພີ່ນ້ອງເດີເນາະ ທາງສາວອາລິງ ສາວຜູ້ໄທເນາະພີ່ນ້ອງເນາະ ນ້ອງອາລິງສາວຜູ້ໄທຫັ້ນແຫຼະພີ່ນ້ອງເອີຍເນາະ. ກະໄດ້ເຂົ້າມາກັບທາງບ່າວລີພີ່ນ້ອງເອີຍ ມື້ນີ້ກະໄດ້ ພໍດີແລ່ນມາເບິ່ງວຽກພີ່ນ້ອງເອີຍ ແລ່ນມາວຽກ ກະເຂດເຮືອນນ້ອງນ້ອຍ ນ້ອງອູ ນ້ອງຫຍັງກະໃກ້ໆກັນເນາະພີ່ນ້ອງເນາະ ຫ່າງກັນ 10 ກິໂລ ກະບໍ່ໄກແຮງພີ່ນ້ອງເອີຍ. ກະເລີຍວ່າມື້ນີ້ນ້ອງນ້ອຍເພິ່ນກະບໍ່ໄດ້ອອກມາເນາະພີ່ນ້ອງເນາະ ບ່າວນິວກະເລີຍວ່າໂຄ້ງໆມາຫາທາງນ້ອງລິງ ນ້ອງອານົງກ່ອນເນາະພີ່ນ້ອງເນາະ. ທາງນ້ອງໆເພິ່ນກະໄດ້ເອີ້ນຊວນເນາະພີ່ນ້ອງເນາະ ມາກິນເຂົ້າກິນນ້ຳນຳແດ່ວ່າຊັ້ນເນາະພີ່ນ້ອງເນາະ ຢູ່ເຮືອນຢູ່ຊານ ຫຼືວ່າແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ເລື່ອງກິນເຂົ້າກິນນ້ຳກໍໄວ້ທີຫຼັງກ່ອນ ດຽວມາຢ້ຽມມາຢາມເບິ່ງກ່ອນເນາະພີ່ນ້ອງເນາະ ເປັນຈັ່ງໃດ. ນະຕອນນີ້ກໍ ອັນນີ້ເປັນເຮືອນຂອງນ້ອງອາລິງເດີພີ່ນ້ອງເດີເນາະ ເຮືອນເພິ່ນສ້າງໃໝ່ພີ່ນ້ອງເອີຍເນາະ ສ້າງເປັນທາງພໍ່ເພິ່ນເນາະພີ່ນ້ອງເນາະ ທາງພໍ່ທາງແມ່ເພິ່ນນັ້ນແຫຼະ ພາກັນສ້າງຂຶ້ນມາພີ່ນ້ອງເອີຍ. ກໍຖືວ່າງາມແຮງພີ່ນ້ອງເອີຍເນາະ ເຮືອນຈັກເສົາ ໜຶ່ງ ສອງ ສາມ ສີ່ ສີ່ ແປດ 16 ເສົາເດີພີ່ນ້ອງເດີ. ເຮືອນລາວພີ່ນ້ອງເອີຍ ກໍຖືວ່າໃຫຍ່ງາມພີ່ນ້ອງເອີຍເນາະ ງາມ ງາມແຮງພີ່ນ້ອງເອີຍ. ກະນີ້ແຫຼະພີ່ນ້ອງເອີຍເນາະ ຄອບຄົວເພິ່ນສ້າງພີ່ນ້ອງເອີຍເນາະ ກະຢາກຍ້າຍມາຈາກເຮືອນຫຼັງເກົ່າວ່າຊັ້ນເນາະພີ່ນ້ອງເນາະ. ແຕ່ກະຍັງບໍ່ທັນໄດ້ແລ້ວພີ່ນ້ອງເອີຍເນາະ ນ້ອງເພິ່ນວ່າ ດຽວເບິ່ງໄປພີ່ນ້ອງເອີຍ ຈັກຊິຮອດໃສລາວວ່າ. ນ້ອງເພິ່ນກະລວມໆແລ້ວກະໜ້າຮັກພີ່ນ້ອງເອີຍເນາະ ເວົ້າຈາດີ ມາລະຍາດດີພີ່ນ້ອງເອີຍ. ກະນ້ອງອານົງພ້ອມພີ່ນ້ອງເອີຍເນາະ ມື້ນີ້ນ້ອງສາວອານົງກໍມາພີ່ນ້ອງເອີຍເນາະ ກະເປັນໝູ່ຄູ່ກັນພີ່ນ້ອງເອີຍເນາະ ກະມາຢ້ຽມມາເບິ່ງມາແຍງນຳກັນພີ່ນ້ອງເອີຍເນາະ. ສ່ວນສາວອານົງກໍໄປ ປັນເດັກນ້ອຍທີ່ວ່າຜູ້ໜຶ່ງທີ່ຂະຫຍັນເນາະພີ່ນ້ອງເນາະ ເປັນຄຣີເອເຕີ ຫຼືວ່າເປັນເຟສບຸກເນາະພີ່ນ້ອງເນາະ. ເພິ່ນເຮັດກ່ຽວກັບເຟສເພື່ອອີຫຍັງ ຈັ່ງໃດພີ່ນ້ອງເອີຍເນາະ. ນຳຂ້ອຍແສນລະ 100 ເດີ. ໂອ້ຍ ເຮັດໄດ້ບາດ ເງິນຊື້ນ້ຳມັນລົດກໍຍັງບໍ່ມີແລ້ວ. ໄປພີ່ນ້ອງເອີຍ ນີ້ແຫຼະ ບ່າວນິວຊື້ໄກ່ມາແຕ່ດົງເຫັນພຸ້ນແຫຼະພີ່ນ້ອງເອີຍເນາະ ເອົາມາໃຫ້ທາງນ້ອງໆເພິ່ນເຮັດສູ່ກັນກິນພີ່ນ້ອງເອີຍເນາະ. ແລະ ຊື້ໄກ່ມາໃຫ້ ຊື້ໄກ່ດິບໄດ໋ ເຮັດເປັນຢູ່ບໍ່? ເຮັດເປັນ ຢາກກິນເມນູພີ່ລະບອກມາເລີຍ. ຮະ? ວ່າຢາກ ຊິເຮັດໃຫ້ກິນບໍ່? ເຮັດ. ເອົ້າ ເປັນເສີຍ. ເປັນ. ພຸ້ນແລ້ວ ສາວເນາະ ເປັນຢູ່ບໍ່? ຢ້ານໄໝ້ເດ້ພີ່ນ້ອງເອີຍເນາະ. ກໍລອງເບິ່ງກ່ອນເຮີ້ຍ. ບໍ່? ພໍ່ແມ່ບໍ່ຮ້າຍບໍ່ໄປກິນນຳ? ອ້າວ ລາວແຮ່ງຢາກເຫັນຢູ່. ຮະ? ລາວແຮ່ງຢາກເຫັນຢູ່. ຢາກເຫັນອ້າຍນີ້? ແມ່ນ. ເອົາ ລາວຮູ້ຊະບໍ່? ເອີ ວ່າມື້ຄືນນີ້ອັນເວົ້າອັນອ້າຍມາສົ່ງ ລາວກໍເລີຍ ເອີ ຢູ່ຊິເລີວ່າ ເອົາມື້ແລ້ວວ່ານີ້. ສະເພາະເວົ້າຄວາມຈິງບໍ່ນີ້? ຄວາມຈິງ. ໂອ້ຍເນາະ ເອີ ຊະ ມາຕົກຫຼົ່ນແຖວບ້ານນີ້ໄປຈັກພີ່ນ້ອງ. ໂອ້ຍ ເອີ ກິນເຂົ້າໄລ່ນຳກັນ. ເອີ ແຕ່ວ່າບໍ່ມີເຂົ້າໜຶ້ງໃດ໋. ບໍ່ມີເຂົ້າໜຶ້ງ. ມີແຕ່ເຂົ້າ ກໍຢ່າແລ້ວ ມັນເຈົ້າກໍເອົາໄວ້ກິນໂລດ. ຕອນແລກນະ ອ້າຍຊິຊື້ໄປປີ້ງກິນ ແຕ່ວ່າມາມັນຄືຊິບໍ່ໄດ້ປີ້ງແລ້ວແຫຼະ ເອົາໃຫ້ເຈົ້າຊະ ເພື່ອຮອດບ້ານກໍຄືຊິເນົ່າຫັ້ນນະ. ພີ່ນ້ອງ ອັນນີ້ເຮືອນໃຜ? ເຮືອນລິງ. ເຮືອນນ້ອງອາລິງ. ແມ່ນ. ນ້ອງທີ່ວ່າໄປຢ້ຽມມື້ວານນີ້ເນາະ. ເອີ ພີ່ນ້ອງເອີຍ ມືດແດ່ລະເດີພີ່ນ້ອງເດີ. ເອີ ຈັ່ງໃດກະຈັ່ງວ່າກັນ. ກິນເຂົ້າແລ້ວບໍ່? ຍັງ. ນ້ອງອານົງນີ້ ທາງພີ່ນ້ອງ FC ກໍຍັງຊິບໍ່ທັນໄດ້ຮູ້ໄດ໋ເນາະພີ່ນ້ອງເນາະ ເພາະວ່າມື້ວານນີ້ນ້ອງເພິ່ນກໍມາຄ່ຳແລ້ວຫັ້ນນະ ກໍເລີຍວ່າຍັງບໍ່ມີໃຜຖ່າຍຄລິບເລີຍເນາະ. ແມ່ນ. ທາງ FC ທາງບ່າວນິວນີ້ນະ ແຕ່ວ່ານ້ອງເພິ່ນກໍເປັນຄຣີເອເຕີເນາະ ເພິ່ນເອີ້ນເນາະ ແມ່ນບໍ່? ແມ່ນບໍ່? ແມ່ນເລີຍ. ເປັນແບບໃດກໍຈະຖ່າຍລົງເພຈ ເຂົາເອີ້ນແນວໃດ? ແມ່ນເລີຍ ຖ່າຍ ອິນຟູເນາະ ແມ່ນບໍ່? ໜ້າຈະແມ່ນ. ເອີ ເລີຍອ້າຍຢາກຖາມວ່າ ໄປຄິດຈັ່ງໃດຈັ່ງວ່າໄປເຮັດເພຈ? ທຳອິດກໍເຫັນເຂົາມາຖ່າຍຫຼາຍ ແລ້ວກໍຄິດ ເຈົ້າກໍຄິດຊິເຮັດເນາະ. ເອົາ ມີຄົນມາຖ່າຍເຈົ້າບໍ່? ແມ່ນ ມັນມີຊ່ວງໜຶ່ງແບບວ່າຄົນມາຄົນໜຶ່ງເລີຍ ແບບວ່າ ແບບເຂົາຊ່ອງໃຫຍ່ໆ ເຂົາກໍມາຖ່າຍແບບນີ້ນະ. ອໍ ຄົນມາຖ່າຍຫຼາຍ ແລ້ວວ່າລຸງເອກດອກ ລາວແບບວ່າ ລາວແນະນຳວ່າໃຫ້ເຮັດເພຈ ລາວກໍສ້າງເພຈໃຫ້. ໂດຍ ໂດຍ ສ້າງເພຈນີ້ມີຜູ້ດູແລໃຫ້ບໍ່? ແມ່ນ. ເອີ ຢູ່ໄທ. ອັນລຸງເອກແບບວ່າເຮັດ ອັນລິງກະລາວເຮັດໃຫ້. ພີ່ນ້ອງເອີຍ ກະຖືວ່າອັນເຮັດວຽກເຮັດງານທຸກມື້ນີ້ກະເພຈເນາະ ເວົ້າງ່າຍເຮັດເພຈເນາະ. ແມ່ນ. ກະເວົ້າງ່າຍກະເປັນຈັ່ງໃດພີ່ນ້ອງ ໄວລຸ້ນສ້າງໂຕນະເນາະ ພີ່ນ້ອງເນາະ. ກຳລັງ ເວົ້າງ່າຍຄ້າຍໆບ່າວນິວແຫຼະໄປເນາະ ພີ່ນ້ອງເນາະ. ເຮັດຢູທູບ ບ່າວນິວກໍໄດ້ ເພຈກໍມີ ຢູທູບກໍມີ ພີ່ນ້ອງເອີຍເນາະ. ກໍເວົ້າງ່າຍໄວລຸ້ນສ້າງໂຕເນາະ. ແມ່ນ. ກຳລັງມັກໃນສາຍນີ້ບໍ່ ຫຼືວ່າເປັນຈັ່ງໃດ ທີ່ໄປທີ່ມາມັນ? ກໍມັກ. ມັກເຮັດຄລິບ. ແມ່ນ. ເອີ ບໍ່ມັກອ້າຍເລີຍບໍ່? ມັກ. ຫຍອກເດີ ພີ່ນ້ອງເອີຍ. ມັກເຮັດຄລິບ ຄືແບບບ່າວນິວ ແຕ່ວ່າເຮັດຄລິບບໍ່ເປັນ ແບບອັນຕັດຄລິບບໍ່ເປັນປານເລີ ແຕ່ວ່າ ບໍ່ ຖ່າຍລົງ ແລ້ວກໍຖ່າຍ ແລ້ວກໍເອົາລົງເລີຍແບບນີ້. ໂດຍ ແຕ່ບ່າວນິວນີ້ມັກໃນການຊ່ວຍເຫຼືອ ພີ່ນ້ອງເອີຍເນາະ ໃນດ້ານການຊ່ວຍເຫຼືອທີ່ວ່າຜູ້ທຸກຍາກຫັ້ນນະ. ແຕ່ຖ່າຍຄລິບນີ້ບໍ່ໄດ້ມັກເດ້ ພີ່ນ້ອງເອີຍ ບ່າວນິວບໍ່ໄດ້ຄ່ອຍມັກປານໃດ ຢາກເຂີນ ຢາກອາຍ ພີ່ນ້ອງເອີຍເນາະ. ແຕ່ວ່າເຮັດຈັ່ງໃດມັນຈຳເປັນເນາະ ພີ່ນ້ອງເນາະ ເຮົາຕ້ອງໄດ້ຖ່າຍ ແລ້ວກະ ໄດ້ ເວົ້າງ່າຍມັນແລກປ່ຽນກັນເນາະພີ່ນ້ອງເນາະ. ເຮົາຖ່າຍຄລິບເຮົາກໍໄດ້ເງິນໄປເຕີມນ້ຳມັນ ໄປຊື້ເຄື່ອງຊ່ອຍຄົນຫັ້ນນະ ມັນກໍໄດ້ຖ່າຍ ກໍເລີ່ມມາບັດນີ້ກໍເລີ່ມມ່ວນ ຖ່າຍຄລິບກໍເລີ່ມມ່ວນແລ້ວພີ່ນ້ອງເອີຍເນາະ ເລີ່ມມັກພີ່ນ້ອງເອີຍ. ຄືນ້ອງເພິ່ນມັກໃນການຖ່າຍຄລິບຖ່າຍຮູບເນາະ. ແມ່ນ. ດີກວ່າໂພສຫຼິ້ນໃນຕິກຕັອກລ້າໆເນາະ ເຮັດເພຈຊະຕິ. ເຮັດເພຈໄປເລີຍ. ອັນເປີດໄດ້ບໍ່ ລາຍໄດ້ເດືອນໜຶ່ງເທົ່າໃດ? ເດືອນນີ້ນະ ເລີ່ມຕົ້ນເດືອນນີ້ບໍ່ ຫຼືວ່າເດືອນກ່ອນ? ເດືອນທີ່ເຄີຍໄດ້ມາ. ເດືອນແລກນະ ໄດ້ 100 ກວ່າຫຼຽນນີ້ແຫຼະ. ໄດ້ 100 ກວ່າຫຼຽນ. ເດືອນທີສອງກໍມາໄດ້ 100 ກວ່າຫຼຽນ ເດືອນທີສາມມາກໍບໍ່ຮອດ 100 ແລ້ວກໍ ທໍ້ບໍ່? ກໍບໍ່ ແບບວ່າພໍໄດ້ຢູ່. ໂດຍ. ກໍດີກວ່າບໍ່ມີແນວເຮັດ. ແມ່ນໆໆ ແມ່ນຄວາມເຈົ້າ. ຄັນຢູ່ລ້າໆກໍແຮ່ງບໍ່ໄດ້ພີ້ເລີຍຫັ້ນນະ. ແມ່ນ ແມ່ນ. ແບບວ່າ 10 ຫຼຽນ 20 ຫຼຽນກໍເອົາ. ໂດຍ. ຄັນແນວມັນທອນໄດ້ນີ້ 100 ຫຼຽນເນາະ. ເດືອນນີ້ໄດ້ກົດບໍ່ເດືອນນີ້? ບໍ່ ຍັງບໍ່ໄດ້. ບໍ່ໄດ້ກົດຊ້ຳ. ໂອ້ຍເນາະ. ປະມານອັນແບບວ່າລາວວ່າວັນທີ 26 27 ເງິນອອກແຕ່ເທື່ອນະ. ບໍ່ ອັນຖາມວ່າເງິນຮອດກຳນົດມັນບໍ່? ເງິນຮອດອັນ 100 ຫຼຽນຢູ່ບໍ່? ຮອດ ຄັນລວມກັນ 2 ເດືອນນະຈະຮອດ 100. 2 ເດືອນໄດ້ກົດເທື່ອໜຶ່ງພີ່ນ້ອງເອີຍເນາະ ເງິນນ້ອງເພິ່ນ. ຖາມວ່າໄດ້ບໍ່ ມັນກໍຊ່ຳບໍ່ໄດ້ແຫຼະພີ່ນ້ອງເອີຍເນາະ. ຊ່ຳເງິນ 100 ຫຼຽນນີ້ນະ ເງິນ 100 ຫຼຽນນີ້ນະ ມັນຕົກເງິນກີບເຮົາຢູ່ 2,100,000 ກີບພີ່ນ້ອງເອີຍເນາະ. ພໍໄດ້ເງິນໄປໂຮງຮຽນ. ມັນກະ ນ້ຳມັນລົດກໍບໍ່ພໍນະພີ່ນ້ອງເອີຍເນາະ. 2 ເດືອນຈຶ່ງໄດ້ 100 ຫຼຽນອີກບາດນີ້. ແມ່ນ. ໄດ້ເດືອນລະ 50 ກວ່າຫຼຽນ. ໂອ້ຍເນາະ ອີ່ຕົນໄວລຸ້ນສ້າງໂຕພີ່ນ້ອງເອີຍ. ກະຍຸງເລີ່ມມາແລ້ວ ມັນບໍ່ກັດເຈົ້າບໍ່? ຈັກ ກັດກັບມັນມີຮູ້ສຶກອະ ມັນຂີ້ເລີດອີ່. ໂອ້ຍເນາະ ກະຂາຍເຄື່ອງອອນລາຍໄປນຳບໍ່ຊ່ວງນີ້? ແມ່ນ. ກະແບບວ່າຫາກະເລີ່ມເຮົາມາຂາຍນີ້ແຫຼະ ເພາະວ່າກະບໍ່ໄດ້ມັກດອກ ແຕ່ວ່າກະຢາກຂາຍ. ຈຳເປັນຕິ. ແມ່ນ ແບບວ່າກໍລົງທຶນໄປມັນບໍ່ໄດ້ຂາຍ ກໍແບບວ່ານ້ອຍໃຈຢູ່ ແຕ່ກໍມີທໍ້ເນາະ ເຮັດໄປເລື້ອຍໆ. ຄືວ່າໄດ້ຍິນວ່າເຈົ້າເປັນລູກກຳພ້າບໍ່? ແມ່ນ. ກຳພ້າທາງພໍ່ບໍ່? ແມ່ນ ກຳພ້າພໍ່. ພໍ່ຫາກະເສຍ. ພໍ່ຫາແຕ່ເສຍ ເສຍໄດ້ຈັກເດືອນລະ? ປະມານຊິເຂົ້າເດືອນ 7 7 ເດືອນນີ້. 7 ເດືອນ 7 ເດືອນນີ້ກະ ເພາະວ່າລາວເສຍຫວ່າງເດືອນ 11 ໃກ້ຊິຮອດວັນເກີດ ແລ້ວກະລາວກະເສຍ. ໂອ້ ຂໍອະນຸຍາດ ເພິ່ນເສຍດ້ວຍສາເຫດຫຍັງ? ແບບວ່າຄັນວ່ານອນໄຫຼກໍບໍ່ແມ່ນນະ ແບບວ່າລາວຕື່ນມາແລ້ວນະ ລາວຕື່ນມາແລ້ວ ລາວກໍແບບວ່າລາວກຳລັງຈະໄປກຣີດຢາງຫັ້ນແຫຼະ. ລາວເມືອບ້ານ ລາວຢູ່ບ້ານ ລາວຊິໄປກຣີດຢາງ ທ່ຽງຄືນ 00 ໂມງ 11 ໂມງ. ໂດຍ. ລາວລຸກມາແລ້ວ ລຸກມານຸ່ງເຄິງ ກຳລັງຈະໄປກຣີດຢາງແຫຼະ ໂດຍ ລາວກໍຖ້ານ້ອງຊາຍລາວ ນ້ອງຊາຍລາວມາ ແລ້ວກໍລາວກໍຫຼິ້ນໂທລະສັບລາວປົກກະຕິຫັ້ນແຫຼະ ຟັງເພງ. ໂດຍ. ຢູ່ໆ ແລ້ວໂທລະສັບລະຕົກເອາະແຕ່ມືລາວ ແລ້ວນ້ອງຊາຍລາວມາເບິ່ງ ວ່າທາງແຂນ ຄືແບບວ່າ ຄ້າຍຄືແບບວ່າສັກຫັ້ນນະ. ໂດຍ. ສັກໆ ແລ້ວກໍເຂົາກໍເອີ້ນພໍ່ເອີ້ນແມ່ລາວ ເອີ້ນຄົນຢູ່ເຮືອນນັ້ນແຫຼະອອກມາວ່າ ມາເບິ່ງຊ່ອຍແດ່ວ່າເປັນເທີ ເຂົາກໍທັງຕີທັງທຸບເອົາ ມັນແບບວ່າ ມັນກໍບໍ່ຕື່ນຫັ້ນນະ. ລາວບໍ່ໄດ້ເປັນໂລກເປັນໄພບໍ່ ຫຼືວ່າມັນ ລາວບໍ່ ໂລກກໍບໍ່ມີນະ ເພາະວ່າລາວບໍ່ໄດ້ຄ່ອຍເປັນພີ້ເດີ. ແຕ່ວ່າລາວເຮັດວຽກໜັກ. ໂດຍ. ຖືວ່າເປັນ ເພິ່ນກະກຳພ້າພໍ່ເນາະພີ່ນ້ອງເນາະ ເລົ່າມາແລ້ວກໍໄດ້ ຄິດຮອດຢູ່ບໍ່? ຄິດຮອດ. ຖ້າກັບຄືນໄປໄດ້ຢາກເຮັດຫຍັງໃຫ້ລາວ? ຮະ? ຖ້າກັບຄືນໄປໄດ້ຢາກມີຫຍັງໃຫ້ລາວບໍ່? ກັບຜູ້ເຈົ້າກໍບໍ່ມີພີ້ເລີຍນະ ມີແຕ່ແບບ ກໍແບບ ໂອ້ຍ ນ້ຳຕາຄໍແລ້ວພີ່ນ້ອງ ສູ້ໆ ສູ້ໆ ໂອ້ຍເນາະ ສູ້ໆ ສູ້ໆ ຢ່າແລ້ວ ອ້າຍບໍ່ຖາມດອກບາດນີ້ ພໍແລ້ວ ສູ້ໆ ຢ່າແລ້ວ. ໂອ້ຍ ພີ່ນ້ອງເອີຍ ຊິໄຫ້ນຳ. ບ່າວນິວກະສູ້ໆເດີ ເປັນກຳລັງໃຈໃຫ້ ຢ່າແລະເພິ່ນ ອັນນັ້ນແຫຼະ ສູ້ໆ ສູ້ໆ ໂອ້ຍ ພີ່ນ້ອງເອີຍ ຢ່າແລະ ບໍ່ຖາມເລີຍເດີ ພີ່ນ້ອງ ຄືຊິຍິ້ມສູ້ກະອົດບໍ່ໄດ້ເນາະ. ໂອ້ຍ ນ້ອງສາວຂ້ອຍ ພີ່ນ້ອງເອີຍ ວ່າຊິບໍ່ໄຫ້ເດ້. ອ້າຍຂໍໂທດ ອ້າຍບໍ່ຮູ້ ໄຫ້ບໍ່? ບໍ່ ກໍແບບຄອຍໃຈ ຄິດຮອດເນາະ ຄົນເຄີຍຢູ່ນຳກັນ. ສູ້ໆ ນ້ອງໄດ້ຍິນນ້ອງເພິ່ນວ່າ ເວົ້າຫຍອກນ້ອງລີວ່ານີ້ແລ້ວ ຢາກໄດ້ຄ່າດອງ 30 ບາດ. ພີ່ນ້ອງເອີຍ ຊິເຮັດຂອງກິນໃຫ້ກິນໄດ້ຢູ່ບໍ່ບັດນີ້? ໄດ້. ແຕ່ຕອນນີ້ໝູ່ເຈົ້າຢູ່ໃນເຮືອນສາມຄົນບໍ່? ສາມແມ່ລູກ. ມີໃຜແດ່? ມີອ້າຍບໍ່? ນ້ອງເປັນລູກກົກ. ໂອ້ ອານົງນີ້ເປັນລູກກົກ ແລະມີນ້ອງຜູ້ໜຶ່ງ. ແມ່ນ ນ້ອງຊາຍ. ນ້ອງຊາຍບໍ່? ອ້າຍເຫັນໃນຄລິບຄືເປັນຜູ້ຍິງ. ຫຶ? ອ້າຍເຫັນໃນຄລິບຄືເປັນຜູ້ຍິງ. ຜູ້ເລີ? ເອົ້າ ເຫັນເຈົ້າເອົາລົງຄລິບໃນເພຈນະ. ອໍ ບໍ່ແມ່ນ ອັນນັ້ນນະ ອັນລູກຂອງເອີຍ. ແບບວ່າ ຖ່າຍ ອັນເອົາມາຖ່າຍຮູບນຳ. ໂດຍ. ເພິ່ນມັກມາຫຼິ້ນນຳ. ກໍເລີຍຖ່າຍຮູບນຳກັນ. ໂດຍ. ໃຫຍ່ແລ້ວນ້ອງຊາຍກະ. ໂດຍ. ເພິ່ນເປັນຄົນໄຖໄຮ່ໄຖນາ. ບັດເຮືອນໂຕທີ່ອານົງຢູ່ນີ້ນະ ເປັນເຮືອນໃຜ? ເຮືອນແມ່ບໍ່ ຫຼືເຮືອນພໍ່? ເຮືອນພໍ່ເຮືອນແມ່ແຫຼະ. ເຮືອນມູນ. ກໍເຮືອນມູນ ແຕ່ວ່າແຕ່ເກົ່າມັນເປັນເຮືອນໄມ້ແລ້ວແຫຼະ ອັນອີ່ແມ່ໄປຫາເງິນມາ ສັນຫຼຸມເປັນ ອີ່ແມ່ເປັນຄົນກໍ່. ໂດຍ. ພໍ່ກັບແມ່ເປັນຄົນຫາເງິນສ້າງນຳກັນ. ໂດຍ. ມາແລ້ວສອງສາວພີ່ນ້ອງເອີຍ ກີ້ນີ້ພັກໜ້ອຍໜຶ່ງພີ່ນ້ອງເອີຍເນາະ ພໍດີວັນນີ້ເວົ້າໄປອັນ ແຫຼະເນາະພີ່ນ້ອງເອີຍ ເພິ່ນກໍໄດ້ ຊິວ່າແນວໃດ ເປັນຈຸດໜຶ່ງທີ່ວ່າຫົວໃຈທີ່ວ່າບອບບາງຫັ້ນນະພີ່ນ້ອງເອີຍເນາະ. ເປັນຫຍັງນະ? ຄິດຮອດພໍ່ເພິ່ນ. ອັນນີ້ ກໍໄດ້ຢູ່ໄດ໋ອ້າຍ. ຊິແຈ້ງກວ່າ ບໍ່ ອີຕົນ ອີຕົນ ຕ້ອງໄປໄດ້ບໍ່? ອີຕົນ ໄດ້ຖາມອັນເລື່ອງຄອບຄົວເພິ່ນ ແລ້ວກະເພິ່ນໄດ້ຈັ່ງໃດ ເລົ່າສູ່ຟັງ ແລ້ວກະ ເປັນຫຍັງລະ? ເຈົ້າເປັນຫຍັງ? ຈັກຊິວ່າແນວໃດ. ບໍ່ໄດ້ເປັນຫຍັງ. ອີຫຍັງເກາະ ອັນ ຄືຕາແດງແທ້? ໄຫ້ບໍ່? ແມງໄມ້ເຂົ້າຕາ. ເອີຍ ຕົວເດັກນ້ອຍຄືໄດ໋ເຮີ້ຍ. ຕົວຜູ້ໃຫຍ່ຕົວບໍ່ຂຶ້ນນະ. ແມງໄມ້ເຂົ້າຕາ ກໍແມ່ນແມງໄມ້ຫຼາຍ. ເປັນຫຍັງລະ ເປັນຫຍັງ? ຊິວ່າແນວໃດ? ແມງໄມ້ເຂົ້າຕາ. ຄິດຮອດພໍ່ເນາະ. ແມ່ນແລ້ວເນາະ ພໍ່ເຈົ້າເສຍແລ້ວເນາະ ເວົ້າປະມານນີ້ເນາະ. ກ້າມໜ່ວຍອີກແລ້ວ. ນ້ຳເຂົ້າ ແມງໄມ້ເຂົ້າຕາອີກແລ້ວ. ໂອ້ຍ ບໍ່ເອົານະເຮີ້ຍ. ເນາະ ໄປອີຕົນ ເວົ້າງ່າຍເປັນຈຸດໆໜຶ່ງນະ ທີ່ວ່າເຮັດໃຫ້ນ້ອງເພິ່ນບອບບາງທີ່ສຸດນະເນາະ. ພໍ່ອ້າຍກໍເສຍຄືກັນ ອ້າຍກໍກຳພ້າພໍ່ຄືກັນ 10 ປາຍປີແລ້ວ ອ້າຍກໍໄດ້ ເກີດອຸບັດຕິເຫດແຮງໜັກແຫຼະນະ. ພໍ່ເຈົ້າເປັນຫຍັງເກາະ ເສຍເກາະ? ນອນແລ້ວກໍໄປເລີຍ. ອ້າຍຫັ້ນໄດ້ຍິນບ່າວຫວດເລົ່າສູ່ຟັງຢູ່ ໄປແວ່ເຮືອນລາວມື້ຄືນນີ້ ລາວວ່າແຕ່ກ່ອນນີ້ເຈົ້ານັ້ນຕຸ້ຍກວ່ານີ້ ແມ່ນບໍ່? ແມ່ນ. ແລະບັດຄາພໍ່ເສຍຫັ້ນ ນ້ອງເພິ່ນໄດ້ໄປ ຈ່ອຍລົງ ຈ່ອຍລົງຫຼາຍເລີຍນະ. ໂດຍ ແລ້ວລາວກໍເອົາຮູບໃຫ້ເບິ່ງ ເອົາຄລິບໃຫ້ເບິ່ງນະ ຄລິບນ້ອງເພິ່ນນະ. ໂດຍ ພໍໄດ້ເຫັນແລ້ວກໍ ຄົນລະຄົນເລີຍ. ຕອນນັ້ນໜ້າເບັ່ງແຮງ. ຊົງນ້ຳໜ້າ ມັນມາເຫັນບັດຄືວ່າ ຈ່ອຍ ນ້ຳໜັກ 45 ໂລຕອນນັ້ນນະ. ຕອນນີ້ເທົ່າໃດ? 40. ລົງ 5 ໂລ. ລົງ 5 ໂລ ອ້າຍລົງ 10 ໂລ ອ້າຍນະ. ແຕ່ກີ້ 68 ເກືອບວ່າ ເຫຼືອ 52. ພໍ່ເຈົ້າເພິ່ນເຖົ້າແລ້ວບໍ່? ບໍ່ ອາຍຸ 40 ປາຍປີ. 40 ໂອ້ ຍັງໜຸ່ມຢູ່ເນາະ 42 43. ຍັງໜຸ່ມຢູ່ຊັ້ນນະ. ນ້ອຍກວ່າແມ່ເຮົາອີກ. ຍັງໜຸ່ມຢູ່. ອີ່ແມ່ອາຍຸຫຼາຍກວ່າລາວ. ໂດຍ. ແຕ່ກ່ອນຫັ້ນລາວເປັນຄົນລ້ຽງຄອບຄົວແມ່ນບໍ່? ເປັນເສົາຫຼັກເນາະ. ເປັນເສົາຫຼັກຂອງຄອບຄົວເນາະ. ແຕ່ວ່າບັດນີ້ເພິ່ນພັດພາດໄປແລ້ວ. ເຫຼືອແຕ່ຜູ້ຍິງບັດນີ້. ເຫຼືອແຕ່ສາມຄົນວ່າຊັ້ນ. ຜູ້ຍິງໝົດສາມ ເຮີ້ຍ ບໍ່ແມ່ນ ຜູ້ຍິງສອງເນາະ ຊາຍໜຶ່ງ. ນ້ອງຊາຍເດ້ ນ້ອງຊາຍ. ມາຄາລາດູດ. ໂອ້ຍເນາະ ກະດາດອ້າຍມີຢູ່ເດ້ນິວ. ຮະ? ກະດາດທິຊຊູອ້າຍມີຢູ່ຫວາ? ບໍ່ ປະມານນັ້ນ ໃຫ້ນ້ອງເພິ່ນເຊັດແດ່. ແຕ່ວ່າອົດເອົາ ສູ້ໆຫັ້ນແຫຼະເນາະ. ເຮັດຈັ່ງໃດ ຈັກເດືອນແລ້ວເພິ່ນເສຍ? 7 ເດືອນແລ້ວ ຊິເຂົ້າ 7 ເດືອນນີ້ແລ້ວ. ກໍຍັງບໍ່ໄດ້ເຫິງ ຖືວ່າບໍ່ໄດ້ເຫິງເດ້ນີ້ ບໍ່ທັນພໍປີຊ້ຳ. ໂດຍ. ໃໝ່ ໆ ບໍ່ໄດ້ສັ່ງລາເລີຍບໍ? ບໍ່ໄດ້ສັ່ງລາລູກເຕົ້າເລີຍບໍ? ບໍ່ໄດ້ເຫັນໜ້າເລີຍ. ເອົ້າ ເອົາ ເພິ່ນນອນ ອັນນັ້ນ ເພາະວ່າພໍ່ນະຢູ່ບ້ານ. ໂອ້ ຢູ່ສາລະວັນ. ອານົງລະຢູ່ນີ້. ເພິ່ນໄປຫຍັງຫັ້ນ? ເມືອບ້ານ ເມືອຫາເງິນ. ເມືອຫາເງິນ. ເອີ ເອົ້າ ບ້ານລາວຢູ່ພຸ້ນບໍ? ແມ່ນ. ພໍ່ບ້ານເປັນຄົນສາລະວັນ. ພໍ່ເປັນຄົນສາລະວັນ. ຄົນສາລະວັນ. ລາວເມືອບ້ານໄດ້ບໍ່ຮອດເດືອນ ລາວກະເສຍ. ໂອ້ ໂດຍ ແລ້ວເຈົ້າກໍບໍ່ໄດ້ຂຶ້ນໄປເພິ່ນບໍ່? ຂຶ້ນ ເພາະວ່າເຂົາເວົ້າວ່າເພິ່ນເສຍຕອນ 00 ໂມງ ແລ້ວທາງພຸ້ນລະເພິ່ນໂທມາ ແລ້ວກະທາງນີ້ກໍບໍ່ໄດ້ຮັບ ເພາະວ່ານອນ ໂດຍ ນອນເດ້. ຕື່ນເຊົ້າມາຕອນ 4 ໂມງ ແລ້ວແມ່ລຸກມາໜຶ້ງເຂົ້າເນາະ ແຕ່ລະມື້. ໂດຍ. ແລ້ວແມ່ລະຮ້ອງ ເພາະວ່າເບິ່ງແຊັດເດ້ ບອກວ່າເຂົາໂທມາເປັນ 10 ສາຍບໍ່ໄດ້ຮັບ. ໂດຍ. ແລ້ວເຂົາອັດສຽງມາບາດນີ້ ໂດຍ. ພໍ່ນະເສຍແລ້ວໄດ໋ວ່າ ແມ່ກໍຟ້າວຮ້ອງ ເຮົາລົງມາແຕ່ເທິງ ເຮົາກໍໄຫ້ລົງມາ. ໂດຍ ອ່ະໆ ສູ້ໆ ໄດ້ແຫຼະ ສູ້ໆ ຈັ່ງໃດເພິ່ນລ່ວງລັບໄປແລ້ວເນາະ ພີ່ນ້ອງເອີຍ ກໍຄົນຢູ່ກໍສູ້ຕໍ່ໄປ. ຈັ່ງໃດ ຄົນເພິ່ນເອີ້ນຄົນຕາຍມີເຮງບາດ ເອົາຄັນນັ້ນ ບໍ່? ເພິ່ນໄປຝັງເລີຍແມ່ນບໍ່ລະ? ເຜົາ ເພາະວ່າອັນນີ້ກໍປ່ອຍ ຮູ້ວ່າພໍ່ເສຍແລ້ວກໍຟ້າວຫາລົດ ເພາະວ່າຊິຂຶ້ນໄປໃຫ້ມັນທັນຫັ້ນນະ ເພາະວ່າເຂົາ ທາງບຸນເຂົາກໍເຫັນໃຈ ເພາະວ່າຈະເຫັນໜ້າຄັ້ງສຸດທ້າຍຫັ້ນນະ. ໂດຍ. ແລ້ວເຂົາກໍວ່າ ເວລາ 12 ໂມງ ປະມານບ່າຍໂມງແລ້ວຮອດພຸ້ນ ຄັນບໍ່ຮອດແລ້ວກໍຄືແບບເອົາໄປເລີຍ. ໂດຍ. ແຕ່ແບບເຂົາທັນໄດ້ເອົາເຮົາລົງເດ້ ທາງແມ່ລະຂໍໄວ້ວ່າ ຢ່າເອົາເຮົາລົງເດີ ແບບນີ້ຈະເຫັນໜ້າຫັ້ນນະ. ໂດຍ. ເລີຍພໍດີໄປຮອດກະຫາລົດ ແລ້ວກະໄດ້ລົດແຖວລຸງນັ້ນແຫຼະ ເພິ່ນພາໄປ ແລ້ວກະເພິ່ນກະເຫັນໃຈແຫຼະ ເພິ່ນກະພາໄປ ໄປຮອດກະພໍດີ 12 ໂມງ ພໍດີທັນ ໂດຍ ໜ້ອຍໜຶ່ງ ແລ້ວກະເອົາພໍ່ເພິ່ນໄປ. ໂດຍ ໂດຍ. ພີ່ນ້ອງເອີຍ ຟັງແລ້ວແລ້ວກະເນາະ ຫົດຫູ່ ພີ່ນ້ອງເອີຍ ອີ່ຕົນ ໄປເສຍຢູ່ສາລະວັນຕິ ເພາະວ່າເດີນອອກແລ້ວຊິມາກ່ຽວເຂົ້າຊ່ອຍຫັ້ນນະ ຊິມາເອົາເງິນມາກ່ຽວເຂົ້າ ມາຈ້າງຄົນກ່ຽວເຂົ້າ. ໂດຍ. ແລ້ວກໍເລີຍປະມານເວລາອີກ 6 ມື້ ເພິ່ນກໍຊິມາບ້ານແລ້ວ ແຕ່ກໍໄດ້ຍິນຂ່າວວ່າເພິ່ນເສຍ. ໂດຍ. ເພິ່ນໄປເຮັດວຽກຫຍັງຢູ່ພຸ້ນ? ກຣີດຢາງ. ກຣີດຢາງ. ກຣີດຢາງນຳນ້ອງເພິ່ນນັ້ນແຫຼະ. ເວົ້າງ່າຍກໍໄປຫາເງິນລ້ຽງຄອບຄົວນະ ພີ່ນ້ອງເອີຍເນາະ ຈາກບ້ານຈາກເມືອງໄປ ໄປຫາລ້ຽງຄອບຄົວ ໄປກຣີດຢາງ ພີ່ນ້ອງເອີຍ ແລ້ວກະໄປ ແລ້ວກະບໍ່ໄດ້ກັບມາເລີຍ ພີ່ນ້ອງເອີຍ ບາດນີ້ ເອົາ ສູ້ໆເດີນ້ອງເດີ. ເວົ້ານ້ອງກໍຄືວ່າເຂີນ ເປັນແນວໃດກໍບໍ່ຮູ້ ເຮົາກະ 15 ປີເນາະ. ແມ່ນ. 58 ນ້ອງຢູ່. ນ້ອງລັກ ນ້ອງລັກ ຫຍັງອີກ? ເອົາ ອົດເອົາ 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 ສູ້ໆ ສູ້ໆ. ອັນນີ້ກໍນ້ອງເພິ່ນເປັນເສົາຫຼັກເດ້ ຕາມ ໂດຍ ບໍ່ລີຄຸຍນຳວ່າ ບໍ່ ຖືວ່າເປັນເສົາຫຼັກລ້ຽງຄອບຄົວເລີຍບໍ່? ແມ່ນ ແຕ່ເກົ່າກະໄດ້ເງິນມາກະ ອານົງກະແບບວ່າລ້ຽງແຕ່ໂຕເອງຫັ້ນນະ ເພາະວ່າພໍ່ເປັນຄົນຫາ ລ້ຽງແຕ່ແມ່ກັບນ້ອງ ແຕ່ອານົງກະ ເຮີຢູ່ຫັ້ນນະ ແຕ່ວ່າເຮີບໍ່ຫຼາຍຫັ້ນນະ. ໂດຍ. ພໍແຕ່ເຮີເພິ່ນແບບວ່າ ກໍຊື້ກິນກັບເຂົ້າແຕ່ລະມື້ແຫຼະ. ເຮີກໍບໍ່ຫຼາຍ ເພາະວ່າອັນນີ້ກໍລາຍໄດ້ບໍ່ຫຼາຍຫັ້ນນະ ພໍແຕ່ໄດ້ລ້ຽງ ພໍແຕ່ກຸ້ມຕົວເອງ ແຕ່ຕອນນີ້ພັດລ້ຽງທັງແມ່ແລະກໍນ້ອງ. ໂດຍ. ຕອນນີ້ນະ ຫາເງິນ ເພາະວ່າຊິກຽມຊິແຈກເພິ່ນເດ້. ເພາະວ່າ ແຈກວັນທີໃດ ເດືອນໃດ? ໜ້າຈະປະມານອີກປີໜ້າ. ປີໜ້າ. ເພາະວ່າເພິ່ນຕາຍມີແຮງເດ້ 3 ປີເພິ່ນຈັ່ງ ເຂົາຈັ່ງໃຫ້ແຈກ. ໂດຍ. ແມ່ນແຫຼະ ຖືກແລ້ວ. ໂອເຄເນາະ ພີ່ນ້ອງເນາະ ພາກັນກິນເຂົ້າກິນນ້ຳໝົດແລ້ວບໍ່? ຍັງ. ທັງນ້ອງລິງນ້ອງຫຍັງ ຍັງບໍ່ໄດ້ກິນແຕ່ເວັນນີ້. ບໍ່? ອໍ ຈຳພໍ່ຈະຫຸ່ນດີເນາະ. ກິນນົມກິນເຂົ້າໄປແລ້ວກໍແລ້ວ. ບໍ່? ຢູ່ທ້ອງເສີຍ. ຢູ່. ເອົາຊ່ອຍນີ້ກວ່າໄປ ຊິແບ່ງໃຫ້ຄົນລະສີ່ຫ້າໂລ. ແບ່ງໃຫ້ເຮົາກໍຈະໄດ້ຢູ່. ເອົາມາແຕ່ 3 ໂລ. ເອົາ 3 ໂລ. ຈະຕຸ້ຍບໍ່? 3 ໂລ. ກໍບໍ່ສົມຄວນຕຸ້ຍ ແຕ່ວ່າເອົາພໍດີປະມານ 43. ຄັນອ້າຍຊິແບ່ງໃຫ້ກໍຄືຊິບໍ່ລອດ ຕ້ອງເອົາບໍລີໄປ ຕ້ອງເອົາພີ້ ພີ່ນ້ອງເອີຍ. ສະບາຍດີເດີ. 3 ໂລ. ສະບາຍດີ. ເອົານຳບີກໍໄດ້ ບີໄດ້ຢູ່. ເອົານຳບີບໍ່? ບີແຮງໜັກກວ່າ. ໄປເລີຍ. ເອົາຫົວໃຈໃຫ້ເບິດເລີຍນະ. ບໍ່ ລາວວ່າຫົວໃຈເນົ່າໆ ຫະ. ບໍ່ ແມ່ນບໍ່? ບໍ່ຮູ້ຈັກເດີ. ແມ່ນ ບໍ່ຮູ້ຈັກເດີ. ຢອກໆ ໄປພີ່ນ້ອງ. ດຽວຢອກມ່ວນຫົວກັນ ບັນຍາກາດມັນ ຊຶ້ງເກີນໄປ ຕ້ອງມີ ເອົາ ສູ້ໆ ເດີ ເປັນກຳລັງໃຈໃຫ້. ແຕ່ວ່າງາມເດ້ ງາມ. ຢ່າເພິ່ງເວົ້ານະ ເລື່ອງນະເຮີ້ຍ. ງາມ. ເພິ່ງເວົ້າກວ່າ. ມັນອິນ ມັນຖ້ວມໄປເບິດແລ້ວນະ ມັນຫວານໄປເບິດແລ້ວ ເນາະ. ໝູ່ເສົ້າກໍບໍ່ເສົ້ານຳໄດ້ຕອນນີ້. ນ້ຳຕານລົ້ນເລີຍນະ. ນ້ຳຕານ. ພາລູກນ້ອງເຈົ້າໄປແທກນ້ຳຕານແດ່ເດີ ລູກພີ່ເດີ. ໄປດູດນ້ຳຕານອອກບໍ່? ໄປດູດອອກແດ່. ໄປ ໂອເຄເນາະ ເຮົາກໍຊິເດີນທາງກັບກ່ອນບັດນີ້. ຈັ່ງໃດກໍຈັ່ງວ່າກັນ. ຢ້ານວ່ານ້ອງໆເພິ່ນອັນນັ້ນ. ໂດຍ. ຈິງມັນ ຈັ່ງໃດກໍຈັ່ງວ່າກັນ ພີ່ນ້ອງເອີຍ. ຄ່ຳນີ້ ແຕ່ວ່າ 6 ໂມງມັນກໍຍັງເວັນຢູ່ເດ້. ໂດຍ. ເອົາ ຢູ່ດີມີແຮງໝົດທຸກຜູ້ທຸກຄົນເດີ ພີ່ນ້ອງເດີເນາະ. ຝາກຝັງພີ່ນ້ອງ FC ໝົດທຸກຜູ້ທຸກຄົນເດີເນາະ. ເຂດນ້ອງອານົງ ນ້ອງລິງ ອາລິງບໍ? ບໍ? ລິງ. ອາລິງ. ລິງ. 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 ອ່ະ ຝາກແດ່ເດີພີ່ນ້ອງເດີເນາະ. ສຳລັບສອງເຂດນີ້ເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງພິຈາລະນາເບິ່ງເນາະ ພີ່ນ້ອງເນາະ. ໂອເຄ ຈັ່ງໃດກະຈັ່ງວ່າກັນເນາະ. ຢູ່ດີມີແຮງ. ໂດຍ ສະບາຍດີ. ໂດຍ ສະບາຍດີເດີ. ສະບາຍດີ.